ເຂດພິເສດສາມຫຼ່ຽມຄຳ ຕອນນີ້ພົບບັນຫາໜັກ, ມີຫຼາຍຮ້ານຄ້າ, ຫຼາຍບໍລິສັດໄດ້ປິດໂຕລົງ ເນື່ອງຈາກວ່າທາງການໄທ ກສທຊ ປະເທດໄທ ໄດ້ຕັດສັນຍານອິນເຕີເນັດ ເຮັດໃຫ້ແກ້ງຄໍເຊັນເຕີ ຫຼື ແກ້ງຕົວະຕົ້ມໄດ້ພາກັນເຮັດວຽກບໍ່ໄດ້ ເພາະວ່າບໍ່ມີສັນຍານອິນເຕີເນັດໃນການໃຊ້. ເຊິ່ງໄລຍະຜ່ານມາມີການໃຊ້ສັນຍານອິນເຕີເນັດທີ່ຂ້າມມາຈາກປະເທດໄທ ເຮັດໃຫ້ມີການໃສ່ຊິມທີ່ຜິດກົດໝາຍ ແລະ ໄດ້ຕົວະຕົ້ມປະຊາຊົນເປັນຈຳນວນຫຼວງຫຼາຍ ມີຜົນກະທົບທັງປະຊາຊົນຝັ່ງໄທ ແລະ ປະຊາຊົນຄົນລາວ. ທັງນີ້ ບັນດາຊາວລາວທັງຫຼາຍກໍໄດ້ພາກັນແຫ່ໜີອອກຈາກສາມຫຼ່ຽມຄຳໄປຍັງພູມລຳເນົາຂອງຕົນເອງ. ທາງການໄທ ກສທຊ ຮ່ວມກັບເຄືອຂ່າຍຜູ້ໃຫ້ບໍລິການທາງໂທລະຄົມມະນາຄົມເຄື່ອນທີ່ ແລະ ອິນເຕີເນັດໃນປະເທດໄທ ຜະນຶກກຳລັງ ແລະ ໃສ່ຊື່ປະຕິບັດການນີ້ວ່າ ລະເບີດສະພານໂຈນ ຕັດສັນຍານອິນເຕີເນັດ ແລະ ສັນຍານມືຖືຂອງແກ້ງຄໍເຊັນເຕີ ຕາມແນວຊາຍແດນລະຫວ່າງໄທ ແລະ ລາວ. ເປົ້າໝາຍທຳອິດກໍຄືຢູ່ທີ່ອຳເພີຊຽງແສນ ຈັງຫວັດຊຽງລາຍ ປະເທດໄທ, ເຊິ່ງກົງກັນຂ້າມກັບແຂວງບໍ່ແກ້ວ ສປປ ລາວ. ໃນວັນທີ 19 ກໍລະກົດ ປີ 2024 ຢູ່ທີ່ສຳນັກງານຕຳຫຼວດແຫ່ງຊາດຂອງໄທ, ພົນຕຳຫຼວດໂທ ທັດໄຊ ປິນີຍະບຸດ ຜູ້ບັນຊາການຕຳຫຼວດແຫ່ງຊາດໄທ ພ້ອມກັບຜູ້ແທນຈາກສຳນັກງານ ກສທຊ ແລະ ຜູ້ໃຫ້ບໍລິການໂທລະສັບເຄື່ອນທີ່ ແລະ ອິນເຕີເນັດ ຮ່ວມກັນຖະແຫຼງເປີດຍຸດທະການລະເບີດສະພານໂຈນ ຕັດວົງຈອນແກ້ງຄໍເຊັນເຕີ, ໂດຍຈະມີການເລີ່ມສະຕາດຢູ່ໃນຈັງຫວັດຊຽງລາຍ, ອຳເພີຊຽງແສນ ປະເທດໄທ, ເຊິ່ງຄົນຮ້າຍໄດ້ມີຖານປະຕິບັດການເບື້ອງຫຼັງກໍຄືສາມຫຼ່ຽມຄຳໃນ ສປປ ລາວ, ເຊິ່ງໃນເຂດສາມຫຼ່ຽມຄຳນີ້ ນັກທຸລະກິດຈີນໄດ້ມີການສຳປະທານ ປ ລາວ, ນັ້ນກໍຄືສະຖານທີ່ເສດຖະກິດສາມຫຼ່ຽມຄຳໃນແຂວງບໍ່ແກ້ວແຫ່ງນີ້. ໂດຍປະຕິບັດການລະເບີດສະພານໂຈນຈະບໍ່ມີຜົນກະທົບຕໍ່ປະຊາຊົນຕາມແນວຊາຍແດນໄທ ແລະ ລາວ, ແລະ ຕໍ່ຈາກນີ້ຈະມີການຂະຫຍາຍຜົນ ຈັບກຸມ ແລະ ດຳເນີນຄະດີຕໍ່ກັບຜູ້ທີ່ກະທຳຜິດດັ່ງກ່າວ, ກໍຄືຜູ້ໃຫ້ບໍລິການທີ່ຜິດກົດໝາຍ, ເຊັ່ນວ່າ ຕູ້ຊິມທີ່ຊ່ອຍເຫຼືອກຸ່ມຄົນກໍ່ເຫດການໃນຄັ້ງນີ້ ແລະ ການລົງທະບຽນຊິມເພື່ອມາຕົວະຍົວະປະຊາຊົນໃຫ້ເຮັດຜິດຕໍ່ກົດລະບຽບ ແລະ ກົດໝາຍ ເພື່ອຫຼອກລວງຕົ້ມຕຸນຄົນອື່ນ, ລວມທັງຈັດການກຸ່ມຄົນທີ່ເປັນຄົນຕ່າງຊາດ ແລະ ຄົນໄທທີ່ຮ່ວມກັນມາຕົວະ ຫຼື ທຳຮ້າຍຄົນໄທດ້ວຍກັນ. ສຳລັບການປິດສັນຍານ ຈະມີການໃຊ້ເຄື່ອງມືພິເສດ, ເຊິ່ງຮູບແບບກໍຈະມີການປິດທັງພື້ນທີ່ທີ່ໃຫ້ບໍລິການ, ເຊິ່ງສັນຍານຂອງປະເທດໄທກໍບໍ່ຄວນຂ້າມໄປຢູ່ຝັ່ງລາວ ຫຼື ປະເທດເພື່ອນບ້ານ. ດັ່ງນັ້ນຈຶ່ງມີການຕັດສັນຍານ ເພື່ອທີ່ຈະບໍ່ໃຫ້ສັນຍານອິນເຕີເນັດຂ້າມໄປເຖິງຝັ່ງລາວ ແລະ ພ້ອມກັນນັ້ນກໍທັງຕັດສັນຍານຈາກສາຍໄຟເບີທີ່ລັກລອບເຂົ້າໄປຕິດຕັ້ງຈາກປະເທດໄທໃນແນວຊາຍແດນໄປເຖິງສາມຫຼ່ຽມຄຳແຫ່ງນີ້. ແລະ ທີ່ຜ່ານມາພົບວ່າແກ້ງຄໍເຊັນເຕີໄດ້ຊື້ອຸປະກອນໃນການຈັບດູດສັນຍານ ເພື່ອຂະຫຍາຍສັນຍານຈາກຝັ່ງໄທໄປບ່ອນທີ່ມີການຫຼອກລວງຕົ້ມຕຸນ ກໍຄືແກ້ງຄໍເຊັນເຕີໃນສາມຫຼ່ຽມຄຳແຫ່ງນີ້ ແລະ ເພື່ອເອົາໄປດຶງໃຊ້ໃນການກໍ່ການອາຊະຍາກຳ. ທັງນີ້ກໍໄດ້ໃຊ້ໂດຣນເພື່ອກວດສອບເສົາສັນຍານ, ຄື້ນສັນຍານ ແລະ ສາຍແລນ ຕ່າງໆ. ການປິດສັນຍານດັ່ງກ່າວ ຈະພະຍາຍາມເຮັດໃຫ້ບໍ່ມີຜົນກະທົບຕໍ່ພໍ່ແມ່ປະຊາຊົນທີ່ໃຊ້ສັນຍານ, ແຕ່ຈະຄວບຄຸມໃນການໃຊ້ສັນຍານອິນເຕີເນັດ, ຈະສຳຫຼວດເຖິງຂໍ້ມູນບໍລິເວນທີ່ຕ້ອງສົງໄສໃນການໃຊ້ສັນຍານອິນເຕີເນັດຫຼາຍ ຫຼື ເກີນຈຳນວນ ຫຼື ເກີນຂອບເຂດ, ກໍຈະມີການປິດກັ້ນສັນຍານໃນບໍລິເວນນັ້ນ ໂດຍໃຊ້ເຄື່ອງມືໃນການກວດສອບວິເຄາະຂໍ້ມູນການໃຊ້ງານ ວ່າມີຄວາມເໝາະສົມຕົງກັບການໃຊ້ງານຕົວຈິງຫຼືບໍ່. ທາງວິຊາການວິຊາສະເພາະ ຈະມີການມີເຄື່ອງມືກວດສອບຜູ້ໃຫ້ບໍລິການ ຫຼື ຜູ້ໃຊ້ບໍລິການວ່າ ຜູ້ໃຊ້ບໍລິການມີການໃຊ້ອິນເຕີເນັດທີ່ໃຊ້ເຄືອຂ່າຍທີ່ເໝາະສົມ, ໃຊ້ສັນຍານທີ່ເໝາະສົມຫຼືບໍ່. ຕົວຢ່າງ ເຊັ່ນວ່າ ຫາກມີການເປີດໃຊ້ນາມບຸກຄົນ, ແຕ່ຖ້າມີການຄົ້ນພົບວ່າ ມໍນິເຕີໃນການໃຊ້ງານມີຫຼາຍກວ່າ ສະແດງວ່າສັນຍານແຫ່ງນັ້ນມີພິລຸດ ຫຼື ບຸກຄົນນັ້ນມີພິລຸດ, ຜູ້ຕ້ອງສົງໄສໃນການໃຊ້ສັນຍານທີ່ຜິດຕໍ່ກົດລະບຽບ, ເຊິ່ງກໍອາດຈະເຂົ້າຂ່າຍວ່າເປັນພື້ນທີ່ຕ້ອງສົງໄສ ແລະ ກໍຈະຕັດສັນຍານທັນທີ ເມື່ອຮູ້ວ່າພື້ນທີ່ນັ້ນເປັນພື້ນທີ່ຕ້ອງສົງໄສ. ແລະ ຍັງມີກໍລະນີທີ່ລາກສາຍໄຟເບີຂ້າມຊາຍແດນໄປເຖິງຝັ່ງລາວ. ສ່ວນໃຫຍ່ຜູ້ຮັບຜິດຊອບມັກຈະຕອບວ່າ ບໍ່ຮູ້ວ່າສາຍໄຟເບີນີ້ຂ້າມມາໄດ້ແນວໃດ. ເຖິງຢ່າງໃດກໍຕາມ, ສຳລັບສາຍໄຟເບີ ຫຼື ສາຍອິນເຕີເນັດນີ້ທີ່ຖືກລາກຂ້າມຊາຍແດນ ແມ່ນຈະຖືກຕັດ ແລະ ທຳລາຍຖິ້ມໃຫ້ໝົດ. ສ່ວນບັນຫາຊິມກາດຜີທີ່ກວດພົບວ່າເປັນການລະເມີດໃນການໃຊ້ ຫຼື ລົງທະບຽນທີ່ຜິດກົດໝາຍ, ທາງຜູ້ໃຫ້ບໍລິການຊິມຈະປິດສັນຍານການໃຊ້ຊິມດັ່ງກ່າວ ເພາະເຂົ້າຂ່າຍວ່າເປັນຊິມທີ່ຕ້ອງສົງໄສໃນການເຮັດຜິດຕໍ່ກົດໝາຍ. ສ່ວນການລົງທະບຽນຊິມທີ່ບໍ່ມີຂໍ້ມູນກ່ຽວກັບບຸກຄົນຫຍັງເລີຍ ຫຼື ລົງທະບຽນແບບບໍ່ຖືກຕ້ອງ ແລະ ຄົນຮ້າຍກໍບໍ່ສາມາດລົງທະບຽນເອງໄດ້. ທີ່ຜ່ານມາແມ່ນໃຫ້ຕູ້ຊິມເປັນຜູ້ເປີດລົງທະບຽນໃຫ້ ແລະ ຍຸດທະການລະເບີດສະພານໂຈນໃນຄັ້ງນີ້ ຈະເຂົ້າໄປກວາດລ້າງຕູ້ຊິມທີ່ໃຫ້ບໍລິການແກ່ຄົນທີ່ເປັນແກ້ງຄໍເຊັນເຕີໃນຄັ້ງນີ້ ທີ່ສະໜັບສະໜູນການກະທຳຜິດຂອງຄົນຮ້າຍ, ໂດຍໄດ້ດຳເນີນການຢ່າງເດັດຂາດກັບກຸ່ມຄົນເຫຼົ່ານີ້, ພ້ອມກັບການດຳເນີນຄະດີທາງອາຍາ, ພ້ອມທັງຖືກແບນ ແລະ ຍົກເລີກສັນຍາ, ຕັດອາຊີບໄປຕະຫຼອດຊີວິດ. ສ່ວນຄົນຮ້າຍທີ່ໃຊ້ລະບົບສະຕາລິງ ຫຼື ອິນເຕີເນັດຄວາມໄວສູງຜ່ານດາວທຽມນັ້ນ, ທີ່ຜ່ານມາກໍມີການຈັບກຸມຫຼາຍຂຶ້ນ, ແຕ່ຍັງບໍ່ຄອບຄຸມເທົ່າກັບການໃຊ້ຊິມ. ຕຳຫຼວດແຫ່ງຊາດແຫ່ງປະເທດໄທ ໄດ້ມີການຕິດຕໍ່ພົວພັນປະສານງານກັບຕຳຫຼວດໃນທ້ອງຖິ່ນ ໃຫ້ມີການກວດກາຕິດຕາມຢ່າງເຂັ້ມງວດ, ໃຫ້ມີການເຂັ້ມງວດກ່ຽວກັບການເຄື່ອນຍ້າຍອຸປະກອນການສື່ສານທີ່ມີລັກສະນະຕ້ອງສົງໄສ ຫຼື ກ່ຽວຂ້ອງກັບການໃຊ້ຊິມອິນເຕີເນັດ ຫຼື ສັນຍານອິນເຕີເນັດນີ້, ເຊິ່ງສ່ວນໃຫຍ່ຈະເຄື່ອນຍ້າຍໄປຕາມແນວຊາຍແດນ. ທັງນີ້ທັງນັ້ນ, ກຸ່ມຄໍເຊັນເຕີເປັນກຸ່ມນັກທຸລະກິດຂະໜາດໃຫຍ່ ໂດຍໃຊ້ພື້ນທີ່ຫຼາຍ ແລະ ຈຳນວນຄົນຫຼາຍ, ມີເປັນທຸລະກິດ ຫຼື ອົງກອນທີ່ມີຄົນເຮັດວຽກນັບຮ້ອຍຄົນ, ລວມທັງມີການຈັດແບ່ງສັນໜ້າທີ່ຕໍ່ລະບຸກຄົນເປັນລະບົບຈັດສັນປັນສ່ວນ, ມີທັງທີມຈັດລະບົບ ແລະ ມີທັງທີມເຮັດໜ້າທີ່ຟອກເງິນຕ່າງໆ, ສ້າງຄວາມເສຍຫາຍໃຫ້ແກ່ປະເທດໄທຢ່າງໃຫຍ່ຫຼວງທາງດ້ານເສດຖະກິດ ແລະ ສັງຄົມ. ແຕ່ບໍ່ຮູ້ວ່າປະເທດລາວຈະມີຜົນກະທົບ ທາງດ້ານເສດຖະກິດ ແລະ ສັງຄົມນຳຫຼືບໍ່ ກ່ຽວກັບເສດຖະກິດພິເສດສາມຫຼ່ຽມຄຳແຫ່ງນີ້. ທາງການໄທກໍໄດ້ມີການຈຳກັດ ຫຼື ດຳເນີນຄະດີກັບຄົນໄທທີ່ມີສ່ວນໃນເຂົ້າຮ່ວມຂະບວນການກັບແກ້ງຄໍເຊັນເຕີດັ່ງກ່າວ ແລະ ເຈົ້າຂອງທຸລະກິດນີ້ແທ້ຈິງຄືຄົນຕ່າງຊາດ ຫຼື ຄົນຈີນທີ່ເຂົ້າມາເຮັດທຸລະກິດສີເທົາ ຫຼື ເປັນຫົວໜ້າຂອງແກ້ງຄໍເຊັນເຕີຢູ່ໃນ ສປປ ລາວ ແຫ່ງນີ້ ເປັນຄົນຕ່າງຊາດ 100% ເຊິ່ງຄົນເຫຼົ່ານີ້ເຂົ້າມາທຳລາຍເສດຖະກິດຂອງປະເທດໄທຢ່າງກວ້າງຂວາງ ທັງເລື່ອງຄວາມໝັ້ນຄົງ, ເສດຖະກິດ ແລະ ສັງຄົມ. ທີ່ຜ່ານມາ, ທາງການໄທໄດ້ດຳເນີນຄະດີຢ່າງເຂັ້ມງວດມາຫຼາຍບໍລິສັດແລ້ວ ແລະ ໄດ້ຍຶດຊັບຫຼາຍກວ່າ 1,500 ລ້ານບາດ ຈາກແກ້ງຄໍເຊັນເຕີ ຫຼື ແກ້ງນັກຕົ້ມຕຸນດັ່ງກ່າວ, ໂດຍຜົນມາຈາກການປະຕິບັດລະເບີດສະພານໂຈນ ຈາກໜ່ວຍງານຫຼາຍໜ່ວຍງານສົມທົບກັນຂອງທາງການໄທ ແລະ ການປະຕິບັດການດັ່ງກ່າວກໍສົ່ງຜົນກະທົບຕໍ່ບໍລິສັດໃນສາມຫຼ່ຽມຄຳ. ຫຼາຍບໍລິສັດໄດ້ມີການປິດໂຕຢ່າງຖາວອນ ແລະ ບໍ່ສາມາດດຳເນີນທຸລະກິດໄປຕໍ່ໄດ້. ບໍລິສັດເຮັດທຸລະກິດສີເທົາຫຼາຍບໍລິສັດໄດ້ປິດໂຕລົງໃນປະເທດລາວ. ທັງນີ້, ທັງຄົນໜຸ່ມສາວຊາວລາວທີ່ເຄີຍເຮັດວຽກແກ້ງຄໍເຊັນເຕີ ໃນການຕົວະຕົ້ມຄົນ, ຫຼອກລວງເອົາເງິນຄົນ ກໍໄດ້ທະຍອຍກັບເມືອບ້ານເມືອເຮືອນຂອງໃຜລາວ. ຂະນະນັກທຸລະກິດຊາວຈີນທີ່ເຄີຍເຮັດທຸລະກິດສີເທົາໃນສະຖານທີ່ແຫ່ງນີ້ ຫຼາຍລາຍກໍທີ່ເຄີຍລ່ຳລວຍຍ້ອນທຸລະກິດສີເທົາ, ມີເງິນມີຄຳ, ລວມທັງໄດ້ເມຍຄົນລາວຈຳນວນຫຼວງຫຼາຍ. ຜົນພວງຈາກການເຮັດທຸລະກິດທີ່ມີການປິດໂຕ ຫຼື ເຈັ້ງໄປ ເຮັດໃຫ້ສາວຄົນລາວທີ່ໄດ້ຜົວຈີນ ເລີ່ມປະຜົວຈີນ ແລະ ໜີກັບບ້ານຂອງໃຜລາວ. ພໍເງິນເລີ່ມໝົດ, ສາວລາວທີ່ເປັນເມຍຈີນກໍເລີ່ມທະຍອຍກັນກັບບ້ານສູ່ພູມລຳເນົາຂອງຕົນເອງ ແລະ ບາງສ່ວນກໍກັບຄືນມາຄືນດີກັບຜົວທີ່ເປັນຄົນລາວ. ໂດຍໃນໄລຍະຜ່ານມາ, ຫຼັງຈາກມີໂຄງການຍຸດທະການລະເບີດສະພານໂຈນຂອງທາງການໄທໄດ້ຖືກປະຕິບັດ, ຄົນລາວຫຼາຍຄົນທີ່ໄປເຮັດວຽກຢູ່ທີ່ເຂດເສດຖະກິດສາມຫຼ່ຽມຄຳ ກໍເລີ່ມຮັບຮູ້ໄດ້ເຖິງສິ່ງທີ່ຜິດປົກກະຕິທີ່ໄດ້ເກີດຂຶ້ນໃນສະຖານທີ່ແຫ່ງນີ້. ຈຳນວນຄົນໃນເຂດແຫ່ງນີ້ເລີ່ມໜ້ອຍລົງໄປເລື້ອຍໆ, ອີກທັງພົບວ່າຫຼາຍບໍລິສັດກໍເລີ່ມປິດຕົວໄປລົງ ແລະ ຕຶກຫຼາຍບ່ອນກໍງຽບເຫງົາ. ຕຶກອາຄານທີ່ເຄີຍຄຶກຄື້ນ ແລະ ເຕັມໄປດ້ວຍຝູງຄົນ ກໍງຽບເຫງົາລົງມາທັນທີ. ສຳລັບຄົນລາວທີ່ເບິ່ງຄລິບວິດີໂອນີ້ ແລະ ຈາກເລື່ອງນີ້ ຄິດແນວໃດກ່ຽວກັບບ້ານເມືອງຂອງລາວເຮົາ ທີ່ທາງການໄທໄດ້ເຂົ້າມາເຮັດປະຕິບັດການລະເບີດສະພານໂຈນໃນຄັ້ງນີ້? ຖ້າຄິດເຫັນແນວໃດ ຢ່າລືມຄອມເມັນມາແຊປະສົບການ ຫຼື ແຊຄຳຄິດຄຳເຫັນກ່ຽວກັບເຫດການໃນຄັ້ງນີ້ດ້ວຍ. ຂໍຂອບໃຈ.